ກັບມາ EP 2 ແລ້ວ. ໂອ້ ຕຶກງາມຫຼາຍ. ຮ້ານກິນດື່ມ. ນີ້ເປັນໂຊນເຊັນເຕີຂອງບໍ່ເຕັນ. ຂ້າງນີ້ກໍຈະເປັນຮ້ານຂາຍເຄື່ອງຍ່ອຍອີ່ຫຍັງຕ່າງໆ. ໂອ້ ຕຶກສູງ. ຮ້ານເຄ້ກບາດນີ້. ແມ່ນຫຍັງນີ້ ເທັກບໍ ຫຼືວ່າລົດຈັກຫຼາຍ? ໂອ້ ຮ້ານນວດ ຈະມີເທັກບໍ? ອີ່ຫຍັງຕ່າງໆ. ໂອ້ ຮ້ານອາຫານ ຮ້ານອາຫານ ອາດຈະເປັນຕະຫຼາດກາງ ຕະຫຼາດນັດບໍ ຫຼືວ່າຈັ່ງໃດ? ເບິ່ງນະ ມາ ເຮົາຈະຂ້າມໄປຝັ່ງນັ້ນ. ເຂົາເຮັດຫຍັງນີ້? ມັນຄ້າຍໆກັບຕະຫຼາດນັດນີ້ແຫຼະ. ຈະເປັນໂຮງແຮມ. ອໍ ມັນບໍ່ໄດ້ແມ່ນອັນນັ້ນເນາະ. ໂອ້ ມັນຈະເປັນຕະຫຼາດນັດນີ້ແຫຼະ ປະມານນັ້ນ. ຈະເປັນຮ້ານບັນເທີງຫຍັງຕ່າງໆ. ຍິງຊາຍສູນບັນເທີງໃນຝັນ ເຫັນບໍ່? ດຽວກໍເດີນຍ່າງໄປຍາວໆ. ມັນເປັນຮ້ານບັນເທີງເນາະ. ຕຶກອາຄານເຮືອນພັກໂຮງແຮມເນາະນີ້ ປະມານ ຮ້ານເຖົ້າແກ່ນ້ອຍ ອີ່ຫຍັງຕ່າງໆ ໂອ້ ຄົນຫຼາຍເຕີບ ແຕ່ລະໂຊນຄົນບັກຫຼາຍໆ. ຕອນເຊົ້າຕອນສວາຍຈະບໍ່ເຫັນຄົນເວີຍ ຕອນແລງຈະມີຄົນຫຼາຍ. ມັນຈະເປັນກັບ ຄົນຫຼາຍອີ່ຫຼີ. ໂອເຄ. ໂອ້ ແຕ່ລະໂຊນຄົນຫຼາຍເຕີບເວີຍ ເຫັນບໍ່? ປຶບ. 7 ນາທີ. ເຊັນເຕີ. ໂອເຄ ຮອດຕະຫຼາດກາງຄືນຄືເກົ່າເນາະ. ດຽວຊິຍ່າງລົງ ຈະຍ່າງລົງ. ໂອເຄ ບາຍບາຍ ຂອບໃຈ. ຈົບ EP 2 ເນາະ. ຍ່າງໄກເຕີບ ແຕ່ວ່າຍັງຖ່າຍບໍ່ໝົດເທື່ອ ເພາະວ່າແຕ່ລະໂຊນມີຄົນຫຼາຍ ແລ້ວກະບໍ່ຮູ້ວ່າຈະໄປໂຊນໃດກ່ອນ. ໂອເຄ ຂອບໃຈ ບາຍບາຍ ກົດໄລກົດແຊໃຫ້ແດ່ເດີ.